ສະບາຍດີທຸກຄົນ, ວິດີໂອນີ້ກະ ໜຶ່ງເນາະ ເຮົາຊິມາໂປຣໂມດເດີ່ນດອກຂອງພວກເຮົາ, ສອງ ເຮົາຊິມາແນະນຳເພງມ່ວນໆໃຫ້ຟັງນຳມື້ນີ້ເນາະ, ເຊິ່ງເປັນເພງຂອງພໍ່ທອງເພື່ອນ ຂັນຕິວົງ ຫົວໜ້າບໍລິສັດວຽງທອງການຢາຂອງພວກເຮົານັ້ນເອງເນາະ, ເຊິ່ງເພິ່ນໄດ້ແຕ່ງໃຫ້ເມຍຂອງເພິ່ນເນາະ ແມ່ສຸດາອາດ ຂັນຕິວົງ ເຈົ້າຂອງຮ້ານຂາຍຢາໃສສະອາດນັ້ນເອງເນາະ. ເດີ່ນດອກຂອງພວກເຮົາກະຢູ່ໃນໂຮງຮຽນປະຖົມໜອງດ້ວງເລີຍ, ເຮົາສາມາດມາຈອດລົດທາງດ້ານໃນໂຮງຮຽນເລີຍເນາະ, ເຊິ່ງມີບ່ອນຈອດລົດກວ້າງຂວາງ. ດອກຂອງພວກເຮົາກະມີສີ່ຄອດດ້ວຍກັນ. ເຊິ່ງມື້ນີ້ກະມີງານຕີດອກມິດຕະພາບລະຫວ່າງທີມງານບໍລິສັດວຽງທອງການຢາ ກັບໂຮງໝໍມິດຕະພາບ. ຫຼັງຈາກຕີດອກແລ້ວ ເຮົາກະມີງານສັງສັນເລັກນ້ອຍ ເອົາພໍຫອມປາກຫອມຄໍ. ເຊິ່ງໃນງານມື້ນີ້ ພໍ່ທອງເພື່ອນ ຂັນຕິວົງ ເພິ່ນກະໄດ້ມາໂຊຜົນງານເພງທີ່ເພິ່ນແຕ່ງໃຫ້ແມ່ສຸດາອາດ ຂັນຕິວົງ. ຊື່ເພງນັ້ນກະຄື ມອບຊີວິດໃຫ້ສາວແສນຊຸມ. ເຊິ່ງຂ້າພະເຈົ້າໄດ້ຟັງເພງນີ້ແລ້ວ ມັນຈັບໃຈດີອີ່ຫຼີ, ຟັງຍາມໃດກະກິນໃຈທຸກເທື່ອ. ແຕ່ໃນວິດີໂອນີ້ ຂ້າພະເຈົ້າຈະເອົາທ່ອນຮຸກມ່ວນໆມາໃຫ້ຟັງເນາະ, ແຕ່ຢາກໃຫ້ໄປຟັງເພງເຕັມໃນຢູທູບເລີຍ, ພິມເປັນພາສາໄທເນາະ ມອບຊີວິດໃຫ້ສາວແສນຊຸມ ຫຼືເຂົ້າໄປຟັງໃນຊ່ອງຢູທູບຂອງເພິ່ນ ຊື່ຊ່ອງວຽງທອງແຊນແນວ ເປັນພາສາອັງກິດເນາະ. ເຂົ້າໄປກົດໄລ ກົດແຊ ກົດຕິດຕາມໃຫ້ເພິ່ນແດ່ເດີ. ເຊິ່ງເພງນັ້ນຈະຢູ່ໃນທ້າຍຄລິບ, ແຕ່ຕອນນີ້ເຮົາມາເບິ່ງມາຊົມງານຕີດອກຂອງເຮົາກ່ອນ.ເອົາ ບັດນີ້ກະໄດ້ເວລາມາຮັບຟັງເພງມ່ວນໆກັນໄດ້ເລີຍເນາະ. ດັ່ງຄຳພັງເພີຍ ເຂົາເຄີຍເວົ້າຫວານຂານຂ່າວ ໜ້າໂສດປູກດຽວຂາວ ໂອດມີມີເຂົາ ຂາວມູນລະໄມ ສ່ວນສາວແສນຊົມ ນຸ້ມນວນຄວນຄຽມອ່ອນໄຫວ ວຽງທອງຄະນີຫຼົງໄຫຼ ມອບໃຈໃຫ້ສຸດດາດຄອບຄອງ ພະລາເລີດແລ້ວ ເມຍດີເໝືອນແກ້ວ ເພີ່ມພູນຄູນຮັ່ງ ບໍ່ຫັນວ່າໄດ້ເມຍສ້າງ ສະເໝີດັ່ງແກ້ວຄູນເຮືອນໄວ້ ຂອບໃຈຟ້າດິນ ທະວິນສາຍແນນນຳໃຫ້ ຂອບໃຈພາຄີຍິ່ງໃຫຍ່ ຊາດນີ້ຊາດໃດຖວາຍຊີວາ.